ມາກາງຄືນ? ໂດຍ 9 ໂມງລາວມາເດ້ ມາ 9 ໂມງກາງຄືນ. ໂດຍ ສອງຄົນລາວມາ. ມີໝາກຫຸ່ງ ໝາກກ້ວຍຈັກເຄືອໜຶ່ງ ໝາກກ້ວຍນີ້ເບິດດອກເນາະ. ໂດຍ. ເອົາເຄືອງາມໆເດີ ຫາເດີ ດຽວນີ້ກໍໄດ້. ໂດຍ. ເຈົ້າກໍເຄີຍຟ້ອນຢູ່ບໍ່? ບໍ່ ແຕ່ເປັນສາວກໍບໍ່ໄດ້ເຄີຍຟ້ອນ. ອັນເຄີຍຟ້ອນລຳວົງນີ້ໄດ໋? ບໍ່. ໂອ້ ເຄີຍແຫຼະ. ຫານ ເອົາ ພີ່ນ້ອງໄວລຸ້ນຊົມ ຢ່າງໜ້ອຍກໍເປີດເພງ ແລ້ວກໍຟ້ອນໃຫ້ເພິ່ນເບິ່ງຈັກໜ້ອຍເນາະ. ໂອ້ຍ ຢາກເຫັນເລີຍພີ່ນ້ອງເອີຍເນາະ. ຄືຮູ້ສຶກແບບຄືຊິຜອມໆລົງ. ກິນເຂົ້າບໍ່ແຊບ. ນຶກວ່າລົດຫຸ່ນບໍ່? ບໍ່. ເຮົາຢ້ານອ້ວນເດ້. ບາດນີ້ພີ່ນ້ອງເນາະ ແມ່ນ້ອງໃຈດີບໍ່ ຫຼືວ່າເປັນເອື້ອຍບາດນີ້ເນາະ? ໂດຍ. ທັງເອື້ອຍທັງນ້ອງກໍແມ່ນໄດ໋ພີ່ນ້ອງເອີຍເນາະ ຄັນຊິເວົ້າກະ ເພາະວ່າລູກກໍໃຫຍ່ເປັນສາວແລ້ວເນາະ. ໂດຍ. ເອົາ ມື້ນີ້ກໍຖືວ່າແຕ່ງໂຕກໍ ໂອ້ ເນາະ ພີ່ນ້ອງເອີຍ ກ້ຽງກ້ອຍເດ້ລາວນີ້ເນາະ. ໂອ້ ເສື້ອກາວກະແຕ່ງໂຕເຊັ່ນກັນ. ຊຸດນີ້ບໍ່ ຊິໃສ່ອັນວ່າຂຶ້ນອັນນ່າເຮືອນມື້ອື່ນນະ? ບໍ່ ນີ້ສິ້ນເກົ່າ ໂຕນີ້ສິ້ນໃໝ່ຢູ່ໃນເຮືອນ. ອັນນ່າຍັງມີໃໝ່ອີກຢູ່ນີ້ໃຊ່ບໍ່? ໄປຫຍິບມື້ນີ້ ສິ້ນຢູ່ເຮືອນນັ້ນ ທາງເຮືອນນັ້ນ ນີ້ສິ້ນເກົ່າ. ໂດຍ ໂອ້ ສະແດງວ່າຍັງມີຊຸດພິເສດທີ່ຈະໃສ່ຂຶ້ນພາຂວັນມື້ອື່ນຢູ່ນີ້ເນາະ. ໂດຍ. ຂຶ້ນເຮືອນມື້ອື່ນຢູ່. ໂດຍ. ໂອ້ ເນາະ ເອົາ ອັນນີ້ແຫຼະພີ່ນ້ອງເອີຍ ເພິ່ນວ່າຄົນມີສະຫຼາລາສີ ທີ່ຈະກະກຽມຂຶ້ນເຮືອນຊານ ແລະ ເບິ່ງຕອນຄ່ຳຕອນແລງກໍກ້ຽງກ້ອຍເນາະ. ໂດຍ. ບໍ່ໄດ້ຄຽດລະຫວາ? ບໍ່. ບໍ່ໄດ້ຄຽດເນາະ. ໂດຍ. ເອົາ ພໍດີວ່າ ຄືວ່າມື້ສອງມື້ທີ່ຜ່ານມາ ກະທາງອັນຜົວເຈົ້າມາອີກຊະບໍ່? ບໍ່ ມາແຕ່ເທື່ອດຽວຄືນໜຶ່ງ. ມາກາງຄືນ? ໂດຍ 9 ໂມງລາວມາເດ້ ມາ 9 ໂມງກາງຄືນ. ໂດຍ ສອງຄົນລາວມາ. ມາແລ້ວລາວຍ່າງຂຶ້ນໄປກະຕູບເຮືອນເຈົ້າບໍ່ ຫຼືວ່າມາເຮືອນທາງນ້ອງດອກແຄ? ມາເຮືອນນອນນັ້ນແຫຼະ. ເຮືອນກະຕູບເຈົ້ານີ້ບໍ່? ໂດຍ. ບໍ່ແມ່ນນອນນຳກັນລະບໍ່? ບໍ່ ລາວຢູ່ຕາລາງ. ຮະ? ລາວຢູ່ຕາລາງເດ້. ລາວຢູ່ຕາລາງ. ໂດຍ. ອໍ ລາວມາເຫິງ ລາວມາເຫິງເຕີບບໍ່? ບໍ່ຮອດຊົ່ວໂມງລາວມາກະ ລະເອື້ອຍໄລ່ເລີຍ. ອໍ ເຈົ້ານັ້ນບອກລາວວ່າໃຫ້ເມືອ. ໂດຍ ຢ່າມາວຸ່ນວາຍ ຢ່າກັນແລ້ວກະແລ້ວ. ລາວເວົ້າບໍ່ໄດ້ຢ່າແລ້ວ ຍັງຢາກໄດ້ ລາວເວົ້າ. ລາວເວົ້າຍັງມັກເຈົ້າຢູ່ ຍັງຄິດຮອດຢູ່. ໂດຍ ຍັງລູກເມຍຢູ່ ລາວວ່າ ບັດເອື້ອຍເວົ້າແບບຢ່າກັນແລ້ວກະແລ້ວ ເມືອ ຈັກໜ້ອຍເຂົາຮ້າຍເດ້. ໂອ້ ເຈົ້າຕິເຂົາກະບໍ່ໄດ້ແຫຼະ ຈັກໜ້ອຍເຂົາຮ້າຍ. ແມ່ນຫັ້ນແຫຼະເນາະ. ໂດຍ. ເອົາ ເລື່ອງມັນຜ່ານໄປແລ້ວກະມີແຕ່ວ່າບອກແລ້ວແຫຼະເນາະ ເຮົາກະ ໂດຍ ພ້ອມທີ່ຈະ ຄັນວ່າມີຄູ່ຄອງໃໝ່ ຫຼືວ່າຜົວໃໝ່ກະຕ້ອງວ່າກັນເນາະ. ໂດຍ. ອັນນີ້ກະຄືເວົ້າແຫຼະພີ່ນ້ອງ ເວົ້າເລື່ອງອະດີດເນາະ ກະແລ້ວແຕ່ທາງເຮົາ. ຜົວໂຕເອງແບບວ່າມາກາງຄືນມາບໍ່ໄດ້. ມາກາງຄືນ ມາດີຄືບໍ່ດີ. ໂດຍ ໂດຍ. ເອົາ ຊະພີ່ນ້ອງເນາະ ລືມ ພໍແຕ່ເວົ້າ ພໍແຕ່ຄຸຍ ອັນນ່າ ກັບທາງນ້ອງໃຈດີ. ໂດຍ. ແມ່ນບໍ່ ເຈົ້າເປັນນ້ອງບໍ່? ນ້ອງບໍ່ຄືແມ່? ເບິ່ງໄປເບິ່ງມານີ້ ແມ່ກັບລູກນີ້ບໍ່ພໍກັນໄດ໋ພີ່ນ້ອງ ຄັນຊິເວົ້າກັນເນາະ. ເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ ຍາມຄ່ຳຍາມແລງ. ໂດຍ ມື້ນີ້ກະມາຢູ່ນີ້ແຫຼະພີ່ນ້ອງເນາະ ມາອັບເດດເບິ່ງຊ່ວງຄ່ອຍຄ່ຳລົງແລງ ເພາະວ່າມື້ນີ້ກະຊິເປັນມື້ດີມື້ງາມເນາະ ມື້ຂຶ້ນເຮືອນ. ສຽງລົດສຽງລາງເນາະພີ່ນ້ອງ ດັງແດ່ເດີເນາະ. ບ້ານເຂົາເຈົ້າໃກ້ຕິດຖະໜົນຫົນທາງ. ຕອນນີ້ມີແນວອັນນ່າ ກະກຽມມີຫຍັງແດ່ອັນເອື້ອຍ? ໝູໂຕໜຶ່ງ ແຕ່ໄກ່ສີ່ໂຕ. ໝູໂຕໜຶ່ງ ໄກ່ສີ່ໂຕ. ໂດຍ. ອັນນ່າ ໝູນີ້ຊິມາເຮັດຂຶ້ນເຮືອນນີ້ບໍ່? ໂດຍ ແບບວ່າຮີດເດ້. ອໍ ຈ້ຳຮີດບໍ່? ໂດຍ. ອໍ ບັດນີ້ອັນນ່າ ແນວຢູ່ແນວກິນເດ້ຊະ ມີຫຍັງແດ່? ອາຈານເດ້ ອາຈານ. ອໍ ທາງອັນເຈົ້າພາບໃຫຍ່ເຮົາເນາະ. ໂດຍ. ທາງບ່າວລາວອັນນ່າ ເປັນເຈົ້າພາບຈັດແຈງເອງ. ໂດຍ. ອໍ ແບບວ່າຮີດນີ້ຕາມເອື້ອຍ ແບບນີ້ ແບບແນວໃດຮີດເອື້ອຍນະ. ໂດຍ ອັນເຈົ້າຫຍັບມາພີ້ ຫຍັບມາພີ້ໜ້າເພິ່ນ. ໂອເຄ. ໂດຍ ອັນນ່າຕ້ອງຈ້ຳຮີດໄດ້ກ່ອນເດ້ເນາະ. ໂດຍ. ຢູ່ບ້ານເພິ່ນຖືປະມານນີ້ແຫຼະພີ່ນ້ອງ ຄືເຮົາຮັບຮູ້ແຕ່ໃດມາແລ້ວ ເລື່ອງຈ້ຳຮີດຈ້ຳຄອງກະ. ບັດນີ້ອັນນ່າ ໂຕະເຕັນເດ້ຊະ ບໍ່ໄດ້ກາງບໍ່ໄດ້ຫຍັງບໍ່? ເຕັນໜຶ່ງ. ແຕ່ວ່າຍັງບໍ່ທັນໄດ້ກາງເນາະ. ໂດຍ. ເອົ້າ ລາວຈະມາແບບວ່າຝົນມາກ່ອນເດ້ ລາວຢຸດກ່ອນ. ຟ້າຝົນກໍເລີຍບໍ່ໄດ້ນັ້ນຊ້ຳເນາະ. ໂດຍ. ຄັນກາງນີ້ຊິກາງນີ້ບໍ່ ໂຊນນີ້ບໍ່? ໂດຍ. ຕາໜ້ານີ້ໂລດແລ້ວເນາະ. ໂດຍ. ມັນກໍວິດຢູ່ ລົງມານີ້ກໍ ແຕ່ເຮືອນນີ້ກໍປຶກນີ້ພໍດີເລີຍ. ເນາະ ຈັ່ງໃດໜ້າບ້ານເຮົາຊ່ອງເຮົາມັນບໍ່ໄດ້ຮົກບໍ່ໄດ້ເຮື້ອບໍ່? ໄດ້ຢູ່ບໍ່? ບໍ່ໄດ້ຖາງອອກນຳບໍ່? ກະຢາກມີເສດຂີ້ເຫຍື້ອຂີ້ຢະແດ່ຈັກໜ້ອຍເນາະ. ໂດຍ. ແຕ່ວ່າມັນປຽກພີ່ນ້ອງເອີຍ ແຕ່ວ່າມັນແຫ້ງແລ້ວກໍຈັ່ງພາກັນຈູດເນາະ. ໂດຍ. ມັນໜ້າບ້ານເຮົາມັນຈັ່ງງາມ ມັນຈັ່ງແຈ້ງຈັ່ງກ້ອຍເດີ. ໂດຍ. ໂດຍ ເອົາ ກະຍິນດີນຳເນາະ ທາງບໍ່ແຊງກະມາອັບເດດຊ່ວງຄ່ອຍຄ່ຳແລງໆນະພີ່ນ້ອງ ເພາະວ່າຫາກະມາແຕ່ ລົງມາແຕ່ເຊໂປນພຸ້ນແຫຼະພີ່ນ້ອງເອີຍ. ຄັນຊິເວົ້າກໍໄປຢ້ຽມຢາມທາງນ້ອງອອຍ ນ້ອງອອຍກໍໜ້າຈະພັກຟື້ນອີກປະມານ 2-3 ມື້ພຸ້ນແຫຼະ. ຈັກຢູ່ບໍ່ນ້ອງອອຍ? ບໍ່ ບ້ານໃດ? ຢູ່ບ້ານສະແລວນີ້ເດ້. ຢ້ານວ່າເປັນພີ່ນ້ອງກັນຊິດອກ ບໍ່ເນາະ. ກະອີກ ຍັງບໍ່ໄດ້ລົງໄປຫຼອກພີ່ນ້ອງເອີຍ ມື້ນີ້ກະເນາະ ມັນຄ່ຳແລ້ວ ມີແຕ່ວ່າຢ້ານຟັງເບິ່ງມື້ອື່ນເນາະ ມື້ອື່ນອາດຈະໄດ້ເດີນທາງລົງໄປຢ້ຽມຢາມທາງນ້ອງເພິ່ນຢູ່ ເພາະວ່າຖ້າມື້ເດີນທາງຂຶ້ນມາບ້ານກະບໍ່ເຊີງຊິອາສາຮັບສົ່ງທາງນ້ອງເພິ່ນເນາະ ເພາະວ່າລົດກະຢ້ານວ່າຈ້າງກະຢ້ານມັນກະແພງແດ່ ແຕ່ວ່າເຮົາກະຢາກຊ່ອຍທາງນ້ອງເພິ່ນຫັ້ນແຫຼະພີ່ນ້ອງເນາະ. ເນາະ ໜຶ້ງເຂົ້າໜຶ້ງນ້ຳເດ້ ມີໃຜແດ່ຊິມາຊ່ອຍບາດນີ້? ສາວດອກແຄ ແບບວ່າແມ່ເຂົາລ້ຽງ ກົງມີຊ່ອຍ. ອໍ ນ້ອງດອກແຄ ແລ້ວກະທາງອັນສາວກົງມີເນາະ. ເອື້ອຍນ້ອງມາເລີຍ. ໂອ້ ນີ້ບໍ່? ໂດຍ. ໂອ້ ເພິ່ນມາແຕ່ບ້ານໃດ? ຫົວລົວ. ບ້ານຫົວລົວ. ໂດຍ. ໂອ້ ມາແລ້ວກະແມ່ນນອນຢູ່ນີ້ເລີຍເດ້ນີ້ເນາະ. ໂດຍ. ໂອເຄ ໂອເຄ ເອົາ ແລ້ວຊະເນາະ ຈັບບາຍເບິ່ງນຳກັນ. ແບບມື້ອື່ນນີ້ກະບໍ່ໃຫ້ນ້ອງປະແຫຼະ ມາແຫຼະ. ໂດຍ ເຮົາກະມາຢູ່ ແບບວ່າມາມ່ວນ ແບບກິນຫຍັງບໍ່ມີແບບ. ໂດຍ ຢູ່ມາແລ້ວມື້ດີມື້ງາມເນາະ. ໂດຍ. ຄົນເຮົາກະມາມື້ດີມື້ງາມ ມາກະບໍ່ມ່ວນແຫຼະ ທີມງານບໍ່ໄດ້ມາ. ກະຊິມານຳກັນເບິດຫັ້ນແຫຼະ ແຕ່ວ່າບໍ່ຮູ້ວ່າໃຜຊິມາເວລາສ່ຳກັນຫຼືບໍ່ຫັ້ນແຫຼະເນາະ. ໂດຍ. ໄປ ແລ້ວກະຢູ່ເທິງເຮືອນພຸ້ນແຫຼະ ສະມີຫຍັງແດ່ ກ່ຽວກັບອັນນ່າຂອງຂຶ້ນເຮືອນຂຶ້ນຊານ ມີໝາກພ້າວບໍ່ ຕາມທີ່ເຫັນມື້ເຊົ້ານີ້? ໂດຍ ໝາກພ້າວ ກັບອີ່ຫຍັງແດ່? ໝາກຫຸ່ງມີບໍ່? ໝາກຫຸ່ງບໍ່ມີ. ໂອ້ ໝາກຫຸ່ງໃນກົກນີ້ໄດ້ສະ ບໍ່ມີບໍ່? ໝົດແລ້ວ ນ້ອຍໆ ນ້ອຍໆກໍໄດ້ບໍ່? ບໍ່ ຄັນມີນະ ໝາກໃຫຍ່ສຸດເລີຍໂລດແຫຼະ. ບໍ່ມີ. ພໍເປັນພິທີ ມີໝາກຫຸ່ງ ໝາກກ້ວຍຈັກເຄືອໜຶ່ງ ໝາກກ້ວຍນີ້ເບິດຫຼອກເນາະ. ໂດຍ. ເອົາເຄືອງາມໆເດີ ຫາເດີ ດຽວນີ້ກໍໄດ້. ໂດຍ. ກ້ວຍບໍ່ອຶດ ກ້ວຍ. ເອົາກ້ວຍເຄືອໜຶ່ງ ແລ້ວກະອັນນ່າ ໝາກມີ້ຫັ້ນຊິເວົ້າກະ. ໂດຍ. ໝາກມີ້ຈັກລູກໜຶ່ງກໍໄດ້ເນາະ. ໝາກມີ້ກໍມີຢູ່ ໝາກມີ້. ຕັດເອົາຂຶ້ນໄປໄວ້ໃຫ້ມັນເປັນ ໝາກຫຸ່ງກະ ປີການີ້ກະກິນກະບໍ່ໝົດ ແຕ່ມັນບໍ່ໄດ້ເປັນໝາກນະ. ໂດຍ ເອົາແຫຼະ ລອງເບິ່ງ ຄັນວ່າວັນເວລາຍັງບໍ່ຄ່ຳກໍຈັດແຈງຂຶ້ນໄວ້ ມື້ອື່ນກໍຈັ່ງອັນນີ້ເນາະ. ໂດຍ. ເອົາ ອັນນີ້ຄືລໍທາງເຕັນເພິ່ນຊິມາກາງໃຫ້ເນາະ. ໂດຍ. ໂອ້ ໂດຍ ກາງເອງບໍ່ເປັນແຫຼະ. ໂອ້ຍ ກໍໃຫ້ເພິ່ນຫັ້ນແຫຼະກາງໃຫ້ເນາະ. ໂດຍ. ເນາະ ເອົາແນວຢູ່ແນວກິນເຮົານີ້ ທາງເຈົ້າພາບ ພີ່ນ້ອງເນາະ ທາງເຈົ້າພາບໃຫຍ່ ທາງອາຈານລາວ ຈັດແຈງເອງເນາະ ແນວຢູ່ແນວກິນ ຈົນຈົບງານພຸ້ນແຫຼະພີ່ນ້ອງເອີຍເນາະ ເປັນນ້ຳຊ້ຳປາ ເປັນຫຍັງຕ່າງໆເນາະ. ເວລາໜຶ້ງເຂົ້າໜຶ້ງນ້ຳໄດ້ຊະ ໜຶ້ງຕອນນີ້ໄດ້ບໍ່ ຫຼືວ່າຈັກໂມງເວລາເຈົ້າຊິໜຶ້ງນະ? ຫາກະມາໄດ້ລະ 3 ໂມງ 4 ໂມງມາເດ້. ບັດນີ້ໜຶ້ງໄດ້ຊະ? ໜຶ້ງກະໄດ້ລະ ໜ້າຈະປະມານຊ່ວງແຈ້ງໆພຸ້ນລະເນາະ ເພາະວ່າບໍ່ໄດ້ພ້າວບໍ່ໄດ້ຫຼອກເນາະ. ໂດຍ. ອັນນ່າຫາຄົນໄດ້ ຫາພີ່ນ້ອງໄດ້ສະຫຼາຍເຕີບບໍ່? ບໍ່ຈັກ ເຂົາພໍ່ເຂົາລ້ຽງບໍ່ໄດ້ຫຼາຍ ແບບວ່າສ່ຳໄດ້ສ່ຳເຮືອນແມ່ນ້ຳຈິງ ແຫຼະ. ອໍ ປະມານນີ້ເນາະ. ໂດຍ. ໂອ້ ແຕ່ພໍ່ເຂົາລ້ຽງບອກແບບ ບໍ່ຮູ້ ແບບ ໂດຍ ທາງອ້າຍເປັນບອກ ເພິ່ນບອກເນາະ ທາງພໍ່ນ້ອງລ້ຽງແນະນຳ. ໂອ້ຍເນາະ ເອົາ ມື້ອື່ນນີ້ເປັນມື້ວັນພຸດເນາະ ຕົງກັບວັນທີ 17 ມິຖຸນາ ພີ່ນ້ອງເອີຍ. ມື້ນີ້ກະຫວຍໄທອອກ ມື້ນີ້ກະເນາະ ໂອ້ຍ ພີ່ນ້ອງເອີຍເນາະ ເລກ 88 ນີ້ລົດ ເລກທ້າຍທະບຽນບໍ່ຕຽງທອງນີ້ອອກຕະຫຼອດ ພີ່ນ້ອງເອີຍເນາະ. ເອົາ ໂຊກໝານຢູ່ບໍ່ ພີ່ນ້ອງເອີຍເນາະ. ໂອ້ ມີຫຍັງນະ? ຕູ້ເດ້ ຕູ້ພໍ່ໜຸ່ມຕາ. ເນາະ ເພິ່ງສຽງໄດ້ນີ້ເນາະ. ໂດຍ. ທາງບໍ່ບຸນແກ່ມາໃຫ້ເນາະ. ໂດຍ. ໂອ້ຍ ເວົ້າເລື່ອງມ່ວນເລື່ອງສຽງນີ້ກໍໃຜກໍມັກເດ້ເນາະ. ໂດຍ. ເພາະວ່າບໍ່ໄດ້ມີຕະຫຼອດເດ້ພີ່ນ້ອງເອີຍ ຄັນຊິເວົ້າກັນເນາະ. ເອົາ ຫັ້ນແຫຼະເນາະ ເຕັມທີ່ ແລ້ວກໍເບິ່ງນຳເນາະ. ໂດຍ. ອັນໃດທີ່ມັນດີມັນງາມເຮົາກໍເຮັດພີ່ນ້ອງ ອັນໃດມັນບໍ່ດີບໍ່ງາມມັນກໍບໍ່ເຮັດ ແຕ່ວ່ານີ້ມັນເປັນແບບຄວາມມ່ວນຄວາມຊື່ນ. ໂດຍ ໂດຍ ຊິໄດ້ຖອຍມາພີ້ແລ້ວ ຕັ້ງຢູ່ນີ້ເດ້ນີ້ເນາະ. ໂດຍ. ຕັ້ງໝ່ອງເຮົາຢືນນີ້ ບໍ່ຈັກ ຈອດບ່ອນນີ້ກໍໃກ້ໆເນາະ ຕິດ ນີ້ແຫຼະ. ຄັນນັ້ນກໍໂຈມມາພີ້ກໍໄດ້ເນາະ. ໂອ້ ໄປໂຈມບໍ່ ໂຈມໄດ້ບໍ່? ໄດ້. ເຈົ້າກໍເຄີຍຟ້ອນຢູ່ບໍ່? ບໍ່ ແຕ່ເປັນສາວກໍບໍ່ໄດ້ເຄີຍຟ້ອນ. ອັນເຄີຍຟ້ອນລຳວົງນີ້ໄດ໋? ບໍ່. ເວົ້າ ແບບໄປຂາຍເບຍ ໄປຫຍັງ ເຂົາໄດ້ຜົວກະຍ່າງຊື່ໆ ລະອາຍ ແບບບໍ່ເປັນເດ້. ບໍ່ ຕັ້ງແຕ່ອັນນ່າເອົາຜົວມານີ້ກໍບໍ່ໄດ້ເຄີຍຟ້ອນຈັກເທື່ອບໍ່? ບໍ່ ຍ່າງຊື່. ມີແຕ່ເຫັນ ສ່ວນຫຼາຍກໍເຫັນແຕ່ໝູ່ຟ້ອນ ແລ້ວກໍເບິ່ງຊື່ໆບໍ່? ໂດຍ ໄປຢູ່ແບບວ່າຂາຍເບຍ ເຂົາບໍ່ໄດ້ຟ້ອນ ກໍເຂົາບໍ່ໄດ້ຊື້ແບບນີ້. ແບບເຂົ້າຮ້ານຂາຍເບຍເດ້ ຕອນເປັນສາວເດ້. ອໍ ໂດຍ ໂດຍ. ຄັນບໍ່ໄດ້ຟ້ອນກໍບໍ່ໄດ້ ເຂົາບອກບໍ່ໄດ້ຈ່າຍເງິນ. ແນວແຫຼະເນາະ ປົກກະຕິແຫຼະ ກໍຍ່າງຊື່ໆແຫຼະ. ບັດນີ້ມື້ຂຶ້ນເຮືອນເຈົ້າຂອງນັ້ນຟ້ອນເດີ. ບໍ່ ບໍ່ໄດ້ ຕ້ອງຟ້ອນເດ້. ບໍ່ໄດ້ເດ້ ເຈົ້າຕ້ອງຟ້ອນເອົາເປັນພິທີໄດ໋. ໃຫ້ລູກຟ້ອນ. ໂອ້ຍ ເດັກນ້ອຍນະ ເຂົາເຈົ້າຟ້ອນຢູ່ແລ້ວນັ້ນນະ ແຕ່ເວົ້າເຖິງເຈົ້ານະ ຟ້ອນເດີ ມື້ອື່ນເດີ. ພໍດີແລ້ວ ມີແນວມາເຊີໄພທາງພີ່ນ້ອງປ້າລຸງມື້ອື່ນເດີ ຟ້ອນໃຫ້ເພິ່ນເບິ່ງແດ່ເດີ. ໂດຍ. ເຈົ້າບໍ່ໄດ້ເຄີຍຟ້ອນຄັ້ງແລກບໍ່? ໂດຍ ບໍ່ເຄີຍ ເທື່ອໜຶ່ງກໍບໍ່ເຄີຍແຫຼະ. ອໍ ຫັ້ນ ເອົ້າ ພີ່ນ້ອງໄວລຸ້ນຊົມ ຢ່າງໜ້ອຍກໍເປີດເພງ ແລ້ວກໍຟ້ອນໃຫ້ເພິ່ນເບິ່ງຈັກໜ້ອຍເນາະ. ໂອ້ຍ ຢາກເຫັນເລີຍພີ່ນ້ອງເອີຍເນາະ. ໂອເຄ ເຫັນແລ້ວພີ່ນ້ອງເອີຍ. ຢາກຮູ້ແລ້ວ. ໂອ້ຍ ເອົາ ພໍດີ ພໍດີເລີຍຊະເນາະ ເຄື່ອງສຽງມາແລ້ວ. ເຫັນມາແລ້ວ. ຫັ້ນແຫຼະ ເຕັ້ນກໍມາແລ້ວ. ເອົາ ເບິ່ງນຳກັນເນາະ. ໂດຍ. ໄປ ໃຫ້ທາງທີມງານເພິ່ນມາກາງເຕັນເນາະ ດຽວເຮົາເບິ່ງນຳກັນບັດນີ້ພີ່ນ້ອງ. ມື້ອື່ນລຸ້ນຊົມນຳກັນ ທາງແມ່ນ້ອງໃຈດີຊິຟ້ອນໃຫ້ພີ່ນ້ອງເບິ່ງ ພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນ. ຟ້ອນແລ້ວຂຶ້ນເຮືອນໃໝ່ເວາະ. ແມ່ຈິງໆ ບໍ່ເຫັນຟ້ອນເດ້. ບໍ່ ຟ້ອນນຳກັນໄດ໋ເນາະ ເຈົ້າພາບເຮືອນ ເຮືອນໃໝ່ ໄຕ່ເຮືອນຍາມ. ຟ້ອນຈັກພໍເປັນພິທີແຫຼະເນາະ. ໂດຍ. ອ່ະ ໄປ ຫັ້ນແຫຼະ ມີແຕ່ວ່າເຮົາ ຈັກແມ່ນຫຍັງແມ່ນຢາບາດນີ້ພີ່ນ້ອງເອີຍ ເຮັດ ມາເລີຍ ຊ່ອຍກ່ອນ ເອົາມາໄມ້ມາເຮົາພີ້ກໍໄດ້ ອ່ະ ເບິ່ງນຳກັນກໍໄດ້ເນາະ. ເອົາໄປລົງທາງນັ້ນກໍໄດ້ ເພາະວ່າການຢູ່ ເພື່ອນໄປໝ່ອງເກົ່າພຸ້ນແຫຼະ. ເນາະ ກະກຽມພີ່ນ້ອງເອີຍ ຖືແອມ ຖືແຜ່ນຊີດີມາແລ້ວບາດນີ້. ເຄື່ອງສຽງເນາະ ປອດບໍ່ເນາະນີ້ ເຄື່ອງສຽງເຮົາ ຈັດໄປພີ່ນ້ອງເອີຍເນາະ ຄວາມມ່ວນຄວາມຊື່ນ ບໍ່ຕິໃຜພີ່ນ້ອງເອີຍເນາະ. ຄັນບໍ່ມ່ວນບໍ່ຊື່ນກໍໜ້າຫ່ຽວຊອຍບ່ອຍເນາະ ຄັນຊິເວົ້າກະ ເອົາ ສະບາຍດີກ່ອນທາງຫຼັງ. ເປັນຫຍັງເດ້ ອັນນ່າ ເສື້ອໃຜນີ້ນະ ເອົາໄປເກັບເດີເສື້ອນີ້ ເສື້ອແມ່ສະແດງ. ເອົາໄປເກັບກ່ອນກໍໄດ້. ອໍ ຕູ້ເນາະ ໂຈມຜູ້ດຽວໂຫ ແອວຫັກເດີ. ປາກ 15 ບໍ່ນະ ຄື 18 ປາກ 18 ປາກ 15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  ອັນນີ້ເນາະ. ຢຸດບໍ່ແມ່ນ ລຸ້ນຕະກີ້ພຸ້ນນີ້ເນາະ. ອໍ ໂທ້ ເຮັດເອົາ ລະວັງຕຳໄວ້ເຮືອນເດີ. ຊິເອົາລົງໝ່ອງໃດ? ຕຳເຮືອນ ໂອ້ ລະວັງເດີ ຫງາຍທົນນະ ຈັບລາວແດ່ ຈັບຊ່ອຍລາວແດ່. ອັນນີ້ປາກ 18 ເດ້ນີ້ເນາະ. ອໍ ຕູ້ກະ ແຕ່ວ່າບໍ່ແມ່ນຕູ້ກະແທກເນາະ ຕູ້ແບບ ຖ້າຕູ້ກະແທກນີ້ ສັງກະສີໄມ້ນີ້ຫຼຸດເລີຍນະ ລະເຮັດ. ເອົາມ່ວນໆ ພີ່ນ້ອງເອີຍເນາະ ປ້າ ມັນຈຶ່ງເຢັນ ມີແຕ່ນ້ຳແທ້ນີ້ເນາະ. ວາງແຕ່ນ້ຳນະ ມັນຈຶ່ງເຢັນ ເປີດດົນແດ່ ມັນຈັ່ງບໍ່ຮ້ອນ ມັນເຢັນ. ຕູ້ຍັງມີ ປາກ 15 ສອງປາກເລີຍນີ້ເນາະ. ໂອ້ ຄັນຕູ້ກະແທກນີ້ຍັງມ່ວນເດ້ນີ້ ນີ້ມັນອັນນີ້ເນາະ. ບໍ່ໄດ້ ເຮົາກໍຢືນຢູ່ນີ້ ມັນບໍ່ສູງເດ້ ເຂົ້າຫ້ອງນັ້ນຢູ່ ຈັງຫວະມັນເນາະ. ຕູ້ໄພເນາະ ທາງລາວກະນີ້ແຫຼະເນາະ. ນີ້ແຫຼະພີ່ນ້ອງເອີຍເນາະ ລາວກະອາຍຸຍັງບໍ່ທັນໄດ້ຮອດ 30 ຊ້ຳບໍ່ຈັກ. ກັບໃຜ ໃຜມີຢືມແດ່ ເດ້ນີ້ ຢືມເອົາມາເຈົ້ານີ້. ບໍ່ມີ ລາວບໍ່ໄດ້ສູບຢາ. ອໍ ລາວບໍ່ໄດ້ສູບບໍ່? ເອົາໄປເນາະ ຈູຟືນຈູໄຟ. ເປີດແລ້ວໃສ່ແລ້ວ ໄຟຟ້າລັບເດີພີ່ນ້ອງ ເສຍໃຈດ້ວຍ ເສຍໃຈດ້ວຍວັນນີ້. ເອົາຕູ້ມາຕັ້ງໄວ້ ຫາເຄື່ອງປັ່ນໄຟມາ. ບໍ່ໄດ້ຊ້ຳ. ອໍ ຕັ້ງຢູ່ໃນພື້ນເລີຍບໍ່ນີ້? ສັງກະສີມັນຊິບໍ່ຫຼຸດບໍ່ນີ້ເນາະ? ເອົາໄປ ດຽວເບິ່ງທາງເຂົາເຈົ້ານີ້ແຫຼະພີ່ນ້ອງ ຈັກເລັກຈັກນ້ອຍເບິ່ງນຳກັນເນາະ ເພາະວ່າອີກແຄ່ມື້ອື່ນເນາະ ມື້ອື່ນນີ້ກໍແມ່ນວ່າມື້ດີມື້ງາມໃຫ້ທາງເຂົາເຈົ້າກໍຂຶ້ນຢູ່ ແລ້ວກໍໄດ້ບາດນີ້ເນາະ ໃຜຊິຕິດຕາມກໍເບິ່ງນຳກັນເນາະພີ່ນ້ອງເນາະ. ກໍໂອເຄແລ້ວ ເຮືອນຊານຫຼັງນີ້ກໍງາມພີ່ນ້ອງເອີຍເນາະ ແໜ້ນໜາຖາວອນ. ໄປເນາະ ໂອ້ຍ ເອົາທາງ ແຕ່ວ່າອັນກີ້ກໍເມຍກໍນາຍກໍໄປເອົາອັນເຈຍນາຍ. ຫຶ ແມ່ນຫຍັງ ຢຽບຫຍັງ? ບໍ່ວ່າຊິດັງໄຟບ່ອນນີ້. ຈັ່ງວ່ານີ້ເນາະ ເບິ່ງຢູ່ເດ້ ນີ້ເມຍເບິ່ງ ຈູຫັ້ນກ່ອນກໍໄດ້ ດຽວຄັນວ່າມັນແລ້ວຈັ່ງຍົກຍ້າຍມານີ້. ໂອ້ ເນາະ ເອົາ ທາງນ້ອງຫຼອກແຄ ບໍ່ໄດ້ພົບພໍ້ໜ້າ ຂໍອະນຸຍາດນຳພີ່ນ້ອງ ບໍ່ໄດ້ພົບພໍ້ທາງນ້ອງເພິ່ນນານ. ໂອ້ຍ ສະບາຍດີເດີ. ເຫິງເຕີບແລ້ວເດ້ເນາະ ຫຼາຍມື້ຕອນລັບຈັກພີ່ນ້ອງເອີຍ. ແຕ່ວ່າຮູ້ສຶກແບບ ເອົາມາຢືນພີ້ກ່ອນຢູ່ວ່າເຈົ້າ ຄືຮູ້ສຶກແບບຄືຊິຜອມໆລົງ. ກິນເຂົ້າບໍ່ແຊບ. ວ່າ ນຶກວ່າລົດຫຸ່ນບໍ່? ບໍ່ ເຮົາຢ້ານອ້ວນເດ້. ບໍ່ ຈ່ອຍຜອມລົງເນາະ ຄືຊິແບບ ຄືຊິບໍ່ເປັນອັນມີແຮງມີຫຍັງແທ້. ກິນເຂົ້າບໍ່ແຊບ. ຮູ້ສຶກວ່າຊິຈ່ອຍໆ ຜອມຫຸ່ນນ້ອຍໆລົງກວ່າເກົ່າຫັ້ນນະ ຄັນຊິເວົ້າໄປ. ເອົາ ລົດຫຸ່ນເນາະ ຄິດຫຼາຍບໍ່ ຫຼືວ່າແບບໃດ? ບໍ່ ບໍ່ໄດ້ຄິດໄດ້ຫຍັງ ແຕ່ແບບວ່າກິນເຂົ້າບໍ່ແຊບ ຈັ່ງເປັນຫຍັງ ເປັນກະເພາະຫຍັງ. ໂອ້ ກະເພາະນີ້ລະວັງເດ້ນີ້. ແຊບກະ ແມ່ນໆ ກິນເຂົ້າໜຶ່ງມາ ກິນເຂົ້າບໍ່ຕົງເວລາ ແລ້ວກໍກິນເຂົ້າໜ້ອຍນີ້ ແປັບດຽວຮ່າງກາຍນີ້ຮຽບຮ້ອຍເລີຍ. ເນາະ ເອົາ ມື້ນີ້ກະເປັນບ້ານໃກ້ເຮືອນຄຽງຊ່ອຍກັນເນາະ ໂດຍ ຍາດພີ່ນ້ອງກັນ ໜຶ້ງເຂົ້າໜຶ້ງນ້ຳ. ໂອ້ຍ ເອົາ ເປົ່າຟືນເປົ່າໄຟ ໜ້າແດ່ ໜ້າດຳຄວັນກຸບແລ້ວເຈົ້າ ພີ່ນ້ອງເອີຍ. ບັດນີ້ເນາະ ຈັ່ງວ່າກັນເນາະ. ຍຸກໄປບັດຕຳ ໄມ້ເຊື້ອລາ ເຮືອນງາມລາວແຕກເບິດ. ເພິ່ນຊິກາງເຕັນບໍ່ນີ້? ແຕ່ໂຄງມາພະຍາຍາມເອົາຂຶ້ນບໍ່? ນີ້ບໍ່ໄດ້ບໍ່? ແຕ່ໂຄງມາໄວ້ຕະຫຼາດ. ເພາະວ່າຢ້ານວ່າເຮັດຢູ່ເຮັດກິນເດ້. ຄືບໍ່ໃຫ້ກາງຢູ່ໜ້າບ້ານພຸ້ນ? ຄະລຳບໍ່? ເຮືອນເບົາຍາວໄປນະ. ເອົ້າ ມາກັນກອດເລີຍ ໄທນອກບໍ່ໄດ້. ບໍ່ແລ້ວ ບໍ່ໄດ້ກ່ຽວໄດ໋ ກາງຢູ່ໃສກໍກາງໄດ້ ເພື່ອຄວາມສະດວກໄດ໋. ກາງບັດ ກາງເຕັນຢູ່ໜ້າເຮືອນນີ້ຄະລຳ. ເອົ້າ ແບບວ່າຮີດມັນກໍຕ່າງກັນເນາະ ສ່ວນແບບວ່າເຈົ້າຕ້ອງຖາມລຸງລາວແຫຼະເນາະ. ຖາມພອນຕາ ແບບວ່າຮີດລາວມັນບໍ່ຄືກັນຮີດເຮົາເດ້. ຈັ່ງວ່າ ລາວຄືແບບວ່າ ເຈົ້າເຮັດເຈົ້າຖືແນວໃດຊະ? ແບບບໍ່ເຄີຍຂຶ້ນເຮືອນ ແບບວ່າກາງເຕັນຕໍ່ໜ້າເດ້. ຕ້ອງຖາມລຸງລາວແລ້ວ ແບບວ່າລາວຮູ້ຮີດເດ້. ອັນນີ້ທາງລຸງເຈົ້າວ່າກາງໜ້າບ້ານນັ້ນຜິດແມ່ນບໍ່? ບໍ່ ນີ້ລາວຖາມພອນຕາ ລາວເວົ້າ. ບໍ່ໄດ້ຖາມ ແຕ່ລາວເວົ້າໃສ່ແບບນີ້ ແບບ ແຕ່ວ່າບັດນີ້ນັ້ນບໍ່ໄດ້ກາງຕໍ່ໜ້າເຮືອນພຸ້ນບໍ່? ອໍ ກາງຢູ່ນີ້ບໍ່? ໂດຍ ເພາະວ່າຍັງມີແຕ່ວ່າມື້ອື່ນເພິ່ນເອົາມາກາງໃຫ້ດອກ ພີ່ນ້ອງ ບໍ່ຍາກດອກ. ເອົາເນາະ ເຮັດຄືຍາກແທ້ນີ້ເນາະ ເຮັດຫຍັງກໍມີແຕ່ຮີດອັນນີ້ເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຖາມພໍ່ເດ້ ມີພໍ່ລຸງຕາເວົ້າ. ແຕ່ຊວນຕົ້ນເບ້ຍ. ຄັນວ່າກາງຫັ້ນນະກໍເໝາະພໍດີເລີຍລະ ຄົນລົງມານະ ເພິ່ນຂຶ້ນມາກໍແວະກິນຢູ່ຫັ້ນເລີຍ. ຕົກມາລ້າງເຮືອນລ້າງຊານກັນ ງາມມອງຕ້ອງ. ເອົາ ອັນນີ້ກໍຕາມຮີດຕາມຄອງຕາມປະເພນີເນາະ ຕາມຖືພີ່ນ້ອງເອີຍ ບໍ່ວ່າກັນເນາະ ວ່າເຮັດຈັ່ງໃດກໍຢ່າ ຂໍໃຫ້ມັນແລ້ວລຸລ່ວງໄປດ້ວຍດີເນາະ ໃຫ້ຜ່ານໄປດ້ວຍດີ ບໍ່ໃຫ້ມີແນວມາຂັດມາຂ້ອງ ໃຫ້ຜ່ານລຸລ່ວງໄປດ້ວຍດີ ຂຶ້ນເຮືອນຊານມື້ອື່ນເນາະ. ຖ້າເວົ້າດີເປັນຮ້າຍນະ ບໍ່ແນ່ເດ້ພີ່ນ້ອງ ຈັ່ງໄດ້ລົດ ຈັ່ງໄດ້ຜູ້ບ່າວມາລົດບໍ່ແຮງແລ້ວ ມາຜູກແຂນນຳນີ້ແລ້ວ ຊິວ່າອີກແລ້ວລົດ. ເນາະ ໂດຍ ໂຍ ລາວກໍເບິ່ງຢູ່ໄດ໋ເນາະ ລາວກໍຍັງ ລົງໄປແລ້ວກໍເທລົງໄປ. ເອົາ ໂອເຄເດີ ຢ່າເດີ ເອົາ ໂດຍ ສູ້ໆເນາະ ເປັນກຳລັງໃຈໃຫ້ ເບິ່ງແລດູແລນຳກັນເນາະ ດຽວບໍ່ເຊຍຍ່າງເບິ່ງເຂົາເຈົ້າເອົາຕູ້ເຕັນລົງກ່ອນເດີ. ໂດຍ ເອົາ ຢູ່ດີມີແຮງເນາະ. ໂດຍ ສະບາຍດີເດີ. ໂດຍ ໂດຍ ເອົາເນາະ ເອົາ ໄຟຟ້າລັບພີ່ນ້ອງເອີຍ ເນາະ ມ່ວນຊື່ນແລ້ວນີ້ເນາະ ຄົນກໍຫຼາຍ ສຽງຕູ້ກໍມີ ສຽງລຳຄຳເພງ ເດີ ນັກຮ້ອງສຽງດີໆ ມາຮ້ອງແດ່ເດີພີ່ນ້ອງເອີຍ. ເອົາ ເພິ່ນຊິກັນໄປແບບໃດອັນນີ້ເນາະ. ໂອ້ ເບິ່ງເດີພໍ່ນ້ອງໄກ່ ຄ່ອຍໆເດີເນາະ ຂີ້ຕົມຊັບ. ອັນນີ້ກະຄວາມມ່ວນຄວາມຊື່ນກະແມ່ນ ນີ້ປະຕູລາວນີ້ບໍ່ໄດ້ຊົນໃຜນີ້ ເຮັດທາງປະຕູເຮືອນເຂົ້າລາວນີ້. ຈັກໜ້ອຍເປື້ອນ ຈັກໜ້ອຍເປື້ອນເນາະ. ແມ່ນ. ໂອ້ ທາງເຮືອນລາວພີ່ນ້ອງ ຕະກີ້ນ້ຳມັນຂັງ ລາວເອົາດິນມາຖົມໃສ່. ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດມື້ອື່ນເດີພີ່ນ້ອງເດີເນາະ. ໄປ ຕາມນັ້ນແຫຼະເນາະ ມີແຕ່ວ່າຕິດຕາມຮັບຊົມເບິ່ງນຳກັນ ມື້ອື່ນມື້ດີມື້ງາມມື້ໂຊກມື້ລາບເນາະພີ່ນ້ອງເນາະ. ທາງນ້ອງໃຈດີພ້ອມຄອບຄົວ ຖືວ່າສອງຫຼັງແລ້ວເນາະພີ່ນ້ອງເນາະ. ສອງຫຼັງແລ້ວ ຫຼັງແລກນີ້ທາງນ້ອງແຕງຈິງ ຫຼັງທີສອງນີ້ກໍທາງນ້ອງໃຈດີ ແລະກະຫຼັງທີສາມນີ້ຫັນມານີ້ພີ່ນ້ອງເນາະ ທາງນ້ອງກອງມີ. ອັນນີ້ເຮືອນປູນ ອັນນີ້ພີ່ນ້ອງເນາະ ປ້າ ອັນນີ້ບໍ່ເວົ້າເຖິງ ອັນນີ້ພີ່ນ້ອງເນາະ ອາດຊິໃຊ້ເວລານານຢູ່ເນາະ ໂຍກຂຶ້ນໄປມຸມເທິງພຸ້ນເນາະ. ທາງບໍ່ຊຽງຍັງບໍ່ຂຶ້ນໄປເບິ່ງຈັກເທື່ອດອກພີ່ນ້ອງເອີຍ. ອັນນ່າ ທາງນ້ອງລຽງເນາະ ຈະປຸກເຮືອນອີກຫຼັງໜຶ່ງ ທາງຜູ້ໃຫຍ່ເພິ່ນຊົດຊ່ອຍເນາະພີ່ນ້ອງເນາະ. ໂອ້ຍເນາະ ເຮົາຍິນດີນຳເນາະພີ່ນ້ອງເນາະ. ໄປ ຈັ່ງໃດກໍຕາມນັ້ນລະບາດນີ້ພີ່ນ້ອງເນາະ ມື້ອື່ນຕິດຕາມຮັບຊົມເບິ່ງນຳກັນ. ລາພີ່ລານ້ອງໄປກ່ອນເນາະ ທາງແມ່ນ້ອງໃຈດີວ່າຊິມີເຊີໄພ ພ້ອນວ່າຊັ້ນມື້ອື່ນເນາະ. ຈັກເພິ່ນຊິເຮັດໄດ້ຫຼືບໍ່ແຫຼະພີ່ນ້ອງເນາະ ຕິດຕາມເບິ່ງນຳກັນ ລາວບໍ່ເຄີຍພ້ອນຈັກເທື່ອພີ່ນ້ອງເອີຍວ່າຊັ້ນເນາະ. ລາກ່ອນເດີພີ່ນ້ອງເດີເນາະ ບາດນີ້ຄ່ຳແລ້ວພີ່ນ້ອງເນາະ ພົບພໍ້ກັນມື້ອື່ນເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ. ລົດລາງກະຫຼາຍແດ່ຈັກໜ້ອຍເນາະ. ໂອ້